ຂໍຮຽນທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຂໍຮຽນຄະນະປະທານທີ່ເຄົາລົບນັບຖືຢ່າງສູງ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ, ຂໍນັບຖືຮັກແພງມາຍັງທ່ານຍິງທ່ານຊາຍ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ທາງຄະນະຮັບຜິດຊອບ ຂໍມີບາງຄຳເຫັນ. ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມຂອບໃຈມາຍັງຄະນະປະທານ, ມາຍັງສະມາຊິກສະພາແຫ່ງຊາດທີ່ໃຫ້ຄວາມເປັນຫ່ວງເປັນໃຍ ແລະ ມີຄຳຄິດຄຳເຫັນຫຼາຍຢ່າງຕໍ່ການປັບປຸງຮ່າງກົດໝາຍສະບັບດັ່ງກ່າວ. ເຊິ່ງບັນດາທ່ານກໍໄດ້ຮັບຊາບນຳກັນ, ກົດໝາຍສະບັບດັ່ງກ່າວນີ້ເປັນກົດໝາຍທີ່ມີຄວາມສຳຄັນ, ເປັນການຜັນຂະຫຍາຍວາລະແຫ່ງຊາດ, ໂດຍສະເພາະແມ່ນຄຳສັ່ງຂອງທ່ານນາຍົກເລກທີ 18. ຈັ່ງຊັ້ນພວກເຮົາຈຶ່ງໄດ້ມີການປັບປຸງກົດໝາຍສະບັບດັ່ງກ່າວເພື່ອໃຫ້ສອດຄ່ອງ ແລະ ເປັນການອັດຊ່ອງວ່າງການຮົ່ວໄຫຼຂອງທາງດ້ານລາຍຮັບງົບປະມານແຫ່ງລັດຂອງພວກເຮົາ, ຄືບັນຫາທີ່ເກີດຂຶ້ນທັງໝົດເຈັດບັນຫາທີ່ທ່ານລັດຖະມົນຕີໄດ້ສະເໜີໄປຕອນເຊົ້ານີ້ແລ້ວ, ເຊິ່ງພວກເຮົາໄດ້ມີການຄົ້ນຄວ້າກໍເຫັນວ່າ ກົດໝາຍທີ່ພວກເຮົານຳໃຊ້ປັດຈຸບັນນີ້ເຫັນວ່າຍັງມີຊ່ອງວ່າງຂອງການຮົ່ວໄຫຼທາງດ້ານລາຍຮັບງົບປະມານຂອງພວກເຮົາ. ຈັ່ງຊັ້ນຈຶ່ງມີຄວາມຈຳເປັນຈະຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວ ເພື່ອໃຫ້ສອດຄ່ອງກັບສະພາບການຂະຫຍາຍຕົວ ຫຼື ສະພາບເສດຖະກິດທີ່ເປັນຢູ່ໃນປັດຈຸບັນນີ້. ພ້ອມດຽວກັນນັ້ນກໍເພື່ອເປັນການຕອບບັນຫາທີ່ສຳຄັນທີ່ທາງກົມການເມືອງສູນກາງພັກ ໄດ້ອອກມະຕິ 04 ວ່າດ້ວຍເສດຖະກິດເອກະລາດເປັນເຈົ້າຕົນເອງ. ອັນນີ້ແມ່ນເປົ້າໝາຍສູງສຸດທີ່ທາງເບື້ອງກະຊວງການເງິນ ກໍຄືລັດຖະບານຕ້ອງໄດ້ສຸມໃສ່ໃນການຄົ້ນຄວ້າອັດຊ່ອງວ່າງ ເພື່ອເຮັດແນວໃດໃຫ້ລາຍຮັບຂອງພວກເຮົານີ້ບໍ່ຫຼຸດ 20% ຂອງ GDP ແລ້ວກໍຊ່ຽວຊານບາງປະເທດມາເຫັນສະພາບຄວາມເປັນຈິງຂອງປະເທດຂອງພວກເຮົາ, ໂດຍສະເພາະແມ່ນປະເທດເພື່ອນ, ກໍເຫັນວ່າພວກເຮົານີ້ຍັງມີຊ່ອງວ່າງ, ນອກຈາກທີ່ພວກເຮົາເກັບແລ້ວຍັງມີຊ່ອງວ່າງຫຼາຍຢູ່. ເພິ່ນຄິດວ່າພວກເຮົານີ້ຄວນຈະສູງກວ່າ 20% ນັ້ນອີກ, ລາຍຮັບຂອງພວກເຮົາຕໍ່ GDP. ຈັ່ງຊັ້ນອັນນີ້ແມ່ນໜຶ່ງໃນບັນຫາທີ່ພວກເຮົາຈະຕ້ອງໄດ້ມີການຄົ້ນຄວ້າປັບປຸງຮ່າງນິຕິກຳດັ່ງກ່າວນີ້. ຈັ່ງຊັ້ນຕິດພັນກັບຄຳຖາມເຈາະຈີ້ມ ແລະ ຄຳເຫັນຂອງບັນດາ ສສ ທີ່ໄດ້ຍົກຂຶ້ນຕໍ່ກອງປະຊຸມໃນມື້ນີ້ນີ້ ກໍເຫັນວ່າມີຫຼາຍສະຫາຍທີ່ໄດ້ຍົກປະເດັນຂຶ້ນ, ມີທັງໝົດ ຂ້າພະເຈົ້າສັງລວມໄດ້ນີ້ມີ 17 ສະຫາຍ 17 ເທື່ອຄົນເນາະ ທີ່ໄດ້ຍົກຄຳຖາມ ແລ້ວກໍມີຫຼາຍຄຳຖາມທີ່ຕິດພັນ. ນອກຈາກທີ່ກຳນົດຢູ່ໃນຄຳຖາມເຈາະຈີ້ມແລ້ວ ກໍຍັງມີນອກເໜືອນັ້ນອີກເນາະ ທີ່ຂ້າພະເຈົ້າສັງລວມນີ້ມີຢູ່ເກືອບ ມາດຕາອື່ນທີ່ບໍ່ຕິດພັນທີ່ເຈາະຈີ້ມນີ້ກໍມີເກືອບຢູ່ 15 ມາດຕາທີ່ເພີ່ມເຕີມຕໍ່ຕິດພັນກັບວຽກງານການຄຸ້ມຄອງ ວຽກງານສ່ວຍສາອາກອນນີ້ເນາະ. ເຊິ່ງຂ້າພະເຈົ້າຢາກມີຄຳເຫັນເນາະ ບາງຈຸດທີ່ຕິດພັນກັບການຕັ້ງປະເດັນຕໍ່ຄຳຖາມເຈາະຈີ້ມ ແລະ ຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ, ໂດຍສະເພາະແມ່ນມາດຕາ 13 ຂໍ້ 3 ແລະ ຂໍ້ 4. ອັນນີ້ກໍຄືບັນດາທ່ານໄດ້ຮັບຊາບນຳກັນ, ຜ່ານມານີ້ພວກເຮົາກໍມີຊ່ອງວ່າງຢູ່ຈຸດນີ້ຫຼາຍ ທີ່ພວກເຮົາບໍ່ສາມາດເກັບລາຍຮັບຈາກບັນດາບໍລິສັດທີ່ສະໜອງສິນຄ້າທີ່ບໍ່ມີດິນແດນ ຫຼືວ່າບໍ່ໄດ້ມາເຮັດທຸລະກິດຢູ່ບ້ານເຮົາ. ຈັ່ງຊັ້ນໃນຂໍ້ 3 ນີ້ ພວກເຮົາເປັນການອັດເພື່ອມອບໃຫ້ບໍລິສັດ ຫຼືວ່າຫົວໜ່ວຍວິສາຫະກິດນັ້ນເປັນຜູ້ເກັບແທນ ແລ້ວກໍມອບລາຍຮັບເຂົ້າງົບປະມານ. ອັນນີ້ກໍເປັນສ່ວນໜຶ່ງທີ່ພວກເຮົາເປັນການອັດຊ່ອງວ່າງໃຫ້ບັນດາຫົວໜ່ວຍທຸລະກິດທີ່ດຳເນີນທຸລະກິດບໍ່ມີພູມລຳເນົາຢູ່ປະເທດຂອງພວກເຮົາ. ພ້ອມດຽວກັນນັ້ນກໍຕິດພັນກັບຂໍ້ທີ 4 ກໍແມ່ນບໍລິສັດຂ້າມຊາດເນາະ ຄືບັນດາທ່ານໄດ້ຮັບຊາບນຳກັນ. ຜ່ານມານີ້ພວກເຮົາກໍບໍ່ມີກົນໄກທີ່ຈະໄປເກັບລາຍຮັບຈາກ ຫຼືວ່າລາຍໄດ້ຈາກບໍລິສັດດັ່ງກ່າວນີ້. ຈັ່ງຊັ້ນກົນໄກໃໝ່ນີ້ພວກເຮົາກໍໄດ້ເປັນການອັດຊ່ອງວ່າງເພື່ອເຮັດແນວໃດໃຫ້ການສະໜອງສິນຄ້າ ແລະ ບໍລິການນີ້ສາມາດສັງລວມ ແລະ ສາມາດເກັບລາຍຮັບຈາກບັນດາຫົວໜ່ວຍດັ່ງກ່າວນີ້ໄດ້ ໂດຍຖືເອົາອົງການ OECD ເນາະ ເພິ່ນເອີ້ນວ່າອົງການ ເປັນຂອງບໍລິສັດ ອົງການເພື່ອການພັດທະນາ ແລະ ເສດຖະກິດເນາະ. ອົງການດັ່ງກ່າວນີ້ເປັນອົງການທີ່ສຳຄັນ ເຊິ່ງໃນການກຳນົດ 15% ນັ້ນເນາະ ອັນນີ້ກໍບໍ່ແມ່ນທາງເບື້ອງຄະນະຮັບຜິດຊອບ ກໍຄືລັດຖະບານເປັນຜູ້ກຳນົດຂຶ້ນມາ, ເປັນອົງການດັ່ງກ່າວນີ້ເປັນຜູ້ກຳນົດໃນອັດຕາດັ່ງກ່າວ ເຊິ່ງເປັນການກຳນົດເພື່ອເຮັດໃຫ້ບັນດາບໍລິສັດຂ້າມຊາດ ຫຼືວ່າຢູ່ໃນກຸ່ມ ຢູ່ໃນເຄືອບໍລິສັດນີ້ ການຈ່າຍອາກອນນີ້ບໍ່ໄປໄຫຼໄປຫາບັນດາປະເທດທີ່ໃຫ້ອັດຕາອາກອນນີ້ຕ່ຳເນາະ. ເພິ່ນຈຶ່ງຄ່ອຍກຳນົດໃນລະດັບ 15% ເຊັ່ນ ປະເທດເຮົາອາດຈະກຳນົດ 20, ບາງປະເທດອາດຈະກຳນົດ 35 ເນາະ ຄືບັນດາທ່ານໄດ້ຍົກຂຶ້ນ. ຈັ່ງຊັ້ນ ການເຄື່ອນຍ້າຍທຶນນີ້ອາດຈະໄປຫາປະເທດທີ່ໃຫ້ອາກອນລາຍໄດ້ຕ່ຳໄປເສຍຢູ່ປະເທດນັ້ນ. ຈັ່ງຊັ້ນ ອົງການທີ່ກ່ຽວຂ້ອງນີ້ຈຶ່ງໄດ້ກຳນົດໃນອັດຕາດັ່ງກ່າວ ເພື່ອໃຫ້ເປັນອັດຕາລວມໃນການຊຳລະອາກອນດັ່ງກ່າວ. ພ້ອມດຽວກັນນັ້ນເນາະ ສິ່ງສຳຄັນ ອົງການດັ່ງກ່າວນີ້ຈະຊ່ວຍປະເທດຂອງພວກເຮົາໃນການຄຸ້ມຄອງໃນລາຄາຕ່າງໆ ໃຫ້ຖືກກັບລາຄາທີ່ເປັນລາຄາຕົວຈິງ, ລາຄາຕະຫຼາດ. ເນື່ອງຈາກວ່າຈະມີຂໍ້ມູນຂ່າວສານທີ່ຫຼາກຫຼາຍ ກ່ຽວກັບບັນດາບໍລິສັດຂ້າມຊາດດັ່ງກ່າວນີ້ ທີ່ເຂົ້າມາລົງທຶນ ຫຼື ມາເຮັດທຸລະກຳຢູ່ປະເທດເຮົານີ້ ສາມາດຮູ້ໄດ້ວ່າການມາສະໜອງສິນຄ້າ ແລະ ບໍລິການນີ້ ລາຄາແບບໃດ, ລາຄາເທົ່າໃດ. ອັນນີ້ພວກເຮົາສາມາດຮູ້ໄດ້ ຖ້າຫາກວ່າພວກເຮົາໄດ້ຢູ່ໃນສະມາຊິກຂອງອົງການດັ່ງກ່າວ. ເຊິ່ງປັດຈຸບັນນີ້ກະປະເທດອາຊຽນຂອງພວກເຮົາກໍມີສີ່ປະເທດທີ່ໄດ້ເຂົ້າໄປຢູ່ອົງການດັ່ງກ່າວນີ້ແລ້ວ, ຄືປະເທດຫວຽດນາມນີ້ເລີ່ມ ເພິ່ນເຂົ້າມາແຕ່ປີ 2024 ເນາະ. ສຳລັບ ນອກຈາກນັ້ນມີໄທ, ມີສິງກະໂປ, ມາເລເຊຍ ເລີ່ມປີນີ້ເນາະ. ສຳລັບປະເທດຂອງພວກເຮົານີ້ກໍມີຄວາມກຽມພ້ອມເນາະ, ຕອນນີ້ກໍກຳນົດຢູ່ໃນກົດໝາຍດັ່ງກ່າວນີ້ ເພື່ອເປັນພື້ນຖານ ຢາກໄດ້ຂໍ້ມູນຂ່າວສານຈາກອົງການດັ່ງກ່າວນີ້ ເພື່ອມາກຳນົດໃນການສະໜອງສິນຄ້າ ແລະ ບໍລິການຂອງບັນດາບໍລິສັດຂ້າມຊາດນີ້ ໃຫ້ຖືກຕ້ອງກັບລາຄາຕົວຈິງທີ່ເກີດຂຶ້ນຢູ່ບັນດາໃນປະເທດຂອງພວກເຮົາ ແລະ ກໍເກັບໄດ້ຢ່າງຄົບຖ້ວນເນາະ. ອັນນີ້ແມ່ນສຳລັບມາດຕາ 13 ເນາະ. ສຳລັບມາດຕາ 16 ກ່ຽວກັບອັດຕາເພີ່ມ ຫຼື ຫຼຸດນີ້ ອັນນີ້ກໍຂໍຂອບໃຈແລະບັນດາທ່ານ ສສ ທີ່ໃຫ້ຄວາມເປັນຫ່ວງເປັນໃຍໃນການກຳນົດອັດຕາດັ່ງກ່າວ ໂດຍສະເພາະແມ່ນຈາກຢາສູບນີ້ເນາະ. ອັນນີ້ກໍພວກເຮົາໄດ້ກຳນົດຢູ່ໃນອັດຕາ 2 ເປີເຊັນເນາະ. ວັນນີ້ທາງ ສສ ກໍຖ້າຫາກວ່າມີອັນໃດເພີ່ມເຕີມຕື່ມ ຢາກເກັບຫຼາຍກວ່ານັ້ນ ອັນນີ້ທາງຄະນະພວກເຮົາກໍຈະນຳໄປຄົ້ນຄວ້າເພີ່ມເຕີມຕື່ມເນາະ. ອັນນີ້ກໍຢາກຟັງຄຳຄິດຄຳເຫັນເພື່ອໄດ້ສັງລວມຕໍ່ກັບອັດຕາດັ່ງກ່າວນີ້ວ່າຄວນຈະເພີ່ມຢູ່ລະດັບໃດທີ່ເໝາະສົມ. ອັນນີ້ກໍຂໍອະນຸຍາດລົບກວນບັນດາສະມາຊິກສະພາແຫ່ງຊາດອາດຈະຂຽນເນາະ ຢູ່ໃນເອກະສານ ແລະ ສົ່ງໃຫ້ທາງທີມງານການວິຊາການຂອງພວກເຮົາ ກໍຄືກອງເລຂາ ເພື່ອຊິໄດ້ໄປສັງລວມ ແລ້ວກໍໄປເບິ່ງຄວາມເປັນຈິງວ່າຄວນຈະຢູ່ລະດັບໃດຈຶ່ງຄ່ອຍຊິເໝາະສົມເນາະ. ອັນນີ້ກໍເປັນເງື່ອນໄຂໜຶ່ງເນາະ ເປັນຫຍັງທີ່ຂ້ອຍກຳນົດແຕ່ໂຕນີ້ ເນື່ອງຈາກວ່າເປັນເງື່ອນໄຂໜຶ່ງທີ່ກຳນົດໄວ້ຢູ່ໃນກົດໝາຍຄວບຄຸມຢາສູບ ທີ່ຈະຕ້ອງໄດ້ເກັບ 2 ເປີເຊັນເຂົ້າຢູ່ກອງທຶນຢາສູບ. ຈັ່ງຊັ້ນຖ້າວ່າເກັບເກີນນັ້ນ ຊິຈະເອົາເຂົ້າງົບປະມານບໍ່ ຫຼືແນວໃດເນາະ? ອັນນີ້ກະຍິນດີເນາະ ທາງເບື້ອງກະຊວງການເງິນພວກເຮົາກະເຫັນວ່າລາຍຮັບພວກເຮົາກະຍັງບໍ່ເຖິງ 20 ເປີເຊັນຂອງ GDP ຢູ່ແລ້ວ. ອັນນີ້ພວກເຮົາກະພ້ອມທີ່ຈະຈັດຕັ້ງປະຕິບັດ. ສຳລັບອີກສອງປະເພດເນາະ ທີ່ຍົກຂຶ້ນ ໂດຍສະເພາະແມ່ນເຫຼົ້າກັບເຄື່ອງດື່ມທີ່ມີນ້ຳຕານ, ອັນນີ້ທາງຄະນະຮັບຜິດຊອບຂອງພວກເຮົາກໍໃຫ້ຄວາມສຳຄັນເນາະ, ກໍເຫັນວ່າກໍມີຄວາມຈຳເປັນຫັ້ນແຫຼະທີ່ຈະຕ້ອງໄດ້ກຳນົດ, ແຕ່ວ່າບໍ່ມີເງື່ອນໄຂເນາະ ທີ່ວ່າຈະໄປເກັບໃນອັດຕານີ້ ຊິເອົາໄປຢູ່ຈຸດໃດເພີ່ມຕື່ມເນາະ. ຖ້າວ່າເກັບເພີ່ມຫຼາຍກວ່ານີ້ ຫຼືວ່າຈະເກັບເພີ່ມເປັນລາຍຮັບງົບປະມານເລີຍນີ້ ຂ້າພະເຈົ້າຄິດວ່າຈະເປັນການດີ, ແຕ່ວ່າຢູ່ໃນອັດຕາໃດນີ້ເນາະ ກໍສະເໜີທາງສະມາຊິກສະພາແຫ່ງຊາດຊ່ວຍຊີ້ແນະຕື່ມວ່າຄວນຈະເກັບຢູ່ໃນລະດັບອັດຕາໃດຈຶ່ງຄ່ອຍຊິເໝາະສົມເນາະ ເພື່ອບໍ່ໃຫ້ກະທົບຕໍ່ທາງເສດຖະກິດ ຫຼືວ່າທາງຜູ້ປະກອບການຕ່າງໆ ໃນການສະໜອງສິນຄ້າປະເພດດັ່ງກ່າວນີ້ເນາະ. ສ່ວນເຫຼົ້າ ແລະ ເບຍນີ້ ສ່ວນຫຼາຍພວກເຮົາຈະໄປກຳນົດເປັນສິນຄ້າລັກສະນະບໍ່ ເອີ້ນວ່າເປັນສິນຄ້າບໍ່ຈຳເປັນເນາະ, ເປັນສິນຄ້າທຳລາຍສຸຂະພາບ ໄດ້ໄປກຳນົດຢູ່ອາກອນຊົມໃຊ້, ເຊິ່ງເຫັນວ່າເປັນອັດຕາທີ່ສູງສົມຄວນແລ້ວເນາະ ທີ່ບັນດາທ່ານໄດ້ຮັບຊາບ ໄດ້ກຳນົດອອກເປັນລັດຖະບັນຍັດຂອງປະທານປະເທດແລ້ວ. ອັນນີ້ແມ່ນພວກເຮົາໄດ້ໄປກຳນົດຢູ່ຫັ້ນ. ຖ້າຫາກວ່າຢາກເພີ່ມຢູ່ຈຸດນີ້ຕື່ມ ທາງເບື້ອງຄະນະຮັບຜິດຊອບພວກເຮົາກໍມີຄວາມຍິນດີເນາະ ເພື່ອຈະເກັບເຂົ້າເປັນລາຍຮັບກ່ອນ ແລະ ຫຼັງຈາກນັ້ນຖ້າຫາກມີນິຕິກຳອື່ນທີ່ມີຄວາມຈຳເປັນຕ້ອງໃຊ້ງົບປະມານທີ່ເພີ່ມຂຶ້ນມານີ້ ເຊັ່ນ ອາດຈະມີກອງທຶນສຳລັບຄວາມປອດໄພທາງທ້ອງຖະໜົນບໍເນາະ ຫຼືວ່າຫົນທາງບໍເນາະ ຫຼືວ່າອື່ນໆເນາະ ທີ່ຕິດພັນກັບການນຳໃຊ້ນີ້ ກໍພວກເຮົາຄ່ອຍຄົ້ນຄວ້າ ແລ້ວກໍແບ່ງປັນໄປໃຫ້ກອງທຶນທີ່ມີຄວາມຈຳເປັນເພື່ອຊ່ວຍສັງຄົມຫັ້ນຕື່ມ. ອັນນີ້ກໍທາງເບື້ອງກະຊວງການເງິນກໍເຫັນວ່າມີຄວາມຈຳເປັນຈະຕ້ອງໄດ້ຄົ້ນຄວ້າໃນລັກສະນະແນວນັ້ນເນາະ. ສຳລັບອີກມາດຕາ 10 ຕໍ່ມານີ້ ມາດຕາ 17 ແລະ ມາດຕາ 18 ເນາະ ກ່ຽວກັບຜູ້ບໍ່ເສຍອາກອນ ກໍ ຫຼືວ່າຜູ້ທີ່ບໍ່ອະນຸຍາດເນາະ ໃຫ້ເປັນລາຍຈ່າຍນີ້ ນີ້ກໍເຫັນວ່າເປັນມາດຕາທີ່ສຳຄັນ ແລະ ກໍຂໍຂອບໃຈບັນດາ ສສ ທີ່ມີຄຳເຫັນ. ທາງເບື້ອງພວກເຮົາກໍພະຍາຍາມເນາະ ສັງລວມເອົາບົດຮຽນທີ່ໄດ້ປະຕິບັດຕະຫຼອດໄລຍະຜ່ານມາຂອງການປະຕິບັດກົດໝາຍສະບັບດັ່ງກ່າວນີ້ ກໍພະຍາຍາມສັງລວມເຂົ້າໄດ້ສ່ຳນັ້ນແຫຼະເນາະ. ເຫັນວ່າບາງ ສສ ກໍໄດ້ ເພິ່ນໄດ້ເຫັນວ່າມີບາງຂໍ້ ໂດຍສະເພາະດອກເບ້ຍເນາະ ເພີ່ມຕື່ມ, ອັນນີ້ພວກເຮົາກໍຊິໄດ້ໄປນຳໄປຄົ້ນຄວ້າ ຫຼືວ່າມີຈຸດອື່ນໆຕື່ມບໍ່ທີ່ຍັງບໍ່ທັນຄົບຖ້ວນ, ອັນນີ້ທາງເບື້ອງຄະນະກຳມະການຂອງພວກເຮົາກໍພ້ອມແລ້ວທີ່ຈະນຳໄປຄົ້ນຄວ້າພິຈາລະນາ ປະກອບເຂົ້າຢູ່ໃນມາດຕາດັ່ງກ່າວນີ້ໃຫ້ມີຄວາມຄົບຖ້ວນສົມບູນຕື່ມເນາະ. ສຳລັບມາດຕາ 34 ມາດຕາ 33 ແລະ ມາດຕາ 34 ເນາະ ອັນນີ້ກະເຫັນວ່າກະເປັນມາດຕາໜຶ່ງແຫຼະທີ່ສຳຄັນເນາະ ທີ່ຕິດພັນກ່ຽວກັບການກຳນົດການຖືກເສຍອາກອນລາຍໄດ້ເນາະ ແລະກະການຍົກເວັ້ນເນາະ. ອັນນີ້ກະເຊັ່ນດຽວກັນເນາະ ກະພະຍາຍາມສັງລວມເອົາປະສົບການບົດຮຽນທີ່ປະຕິບັດຕະຫຼອດໄລຍະການປະຕິບັດກົດໝາຍ ແລະ ຜ່ານມາກະເອົາເຂົ້າມາ ກະຄິດວ່າກະຍັງບໍ່ທັນຄົບຖ້ວນ. ຈັ່ງຊັ້ນ ໂດຍສະເພາະມາດຕາ 33 ນີ້ຈຶ່ງຄ່ອຍໄດ້ມີຄວາມຈຳເປັນ ໄດ້ເປີດໄວ້ຢູ່ໃນຂໍ້ໜຶ່ງເນາະ ໂດຍສະເພາະແມ່ນຂໍ້ 17 ເນາະ ອາດຈະມີລາຍການອື່ນອີກ. ອັນນີ້ກໍເຫັນວ່າເພື່ອເປັນການເປີດໃຫ້ທາງລັດຖະບານພວກເຮົານີ້ສາມາດເຂົ້າໄປຄົ້ນຄວ້າ ແລ້ວກໍນຳສະເໜີຕໍ່ສະພາແຫ່ງຊາດເພື່ອເກັບເພີ່ມໄດ້. ອັນນີ້ແມ່ນທາງເບື້ອງຄະນະກຳມະການໄດ້ຄົ້ນຄວ້າຄືແນວນັ້ນ. ແຕ່ຖ້າຫາກວ່າທາງສະມາຊິກສະພາແຫ່ງຊາດຫາກວ່າມີຈຸດໃດຕື່ມ ຫຼືວ່າຂໍ້ໃດຕື່ມທີ່ຄວນຈະກຳນົດເພີ່ມຢູ່ໃນສອງມາດຕາດັ່ງກ່າວນີ້, ທາງຄະນະຄົ້ນຄວ້າຂອງພວກເຮົາກໍພ້ອມທີ່ຈະນຳເອົາບັນຫາດັ່ງກ່າວນີ້ນຳໄປຄົ້ນຄວ້າເພື່ອປັບປຸງໃຫ້ສອດຄ່ອງ ແລະ ຖືກຕ້ອງກັບຄວາມເປັນຈິງຕື່ມເນາະ. ສຳລັບມາດຕາ 38 ເນາະ ທີ່ຍົກຂຶ້ນຫຼາຍກໍແມ່ນເລື່ອງລາຍໄດ້ຂັ້ນຕ່ຳເນາະ. ປັດຈຸບັນນີ້ພວກເຮົາຍັງ ກົດໝາຍປັດຈຸບັນ ຫຼືວ່າເຮົາເກັບເງິນປັດຈຸບັນນີ້ ຫຼືວ່າຫຼຸດໃຫ້ປັດຈຸບັນນີ້ ແມ່ນຍັງປະຕິບັດໃນອັດຕາ 1,300,000 ຢູ່ເນາະ, ເຊິ່ງພວກເຮົາໄດ້ປະຕິບັດມາຕັ້ງປີ 2019 ແລ້ວ. ແຕ່ວ່າ 1,600,000 ນີ້ ພວກເຮົາເລີ່ມປະຕິບັດມາແຕ່ເພິ່ນຮັບຮອງເນາະ, ທາງເບື້ອງລັດຖະບານຮັບຮອງມາແຕ່ 2024 ເນາະ, ແຕ່ພວກເຮົາກໍຍັງບໍ່ສາມາດປະຕິບັດໄດ້ ເນື່ອງຈາກວ່າກຳນົດໄວ້ຢູ່ໃນລັກສະນະແນວນັ້ນເນາະ. ຈັ່ງຊັ້ນ ໃນກົດໝາຍສະບັບດັ່ງກ່າວນີ້ເນາະ ຈຶ່ງໄດ້ມາເປີດໄວ້ຢູ່ໃນຂໍ້ໜຶ່ງວ່າ ໃຫ້ໄປຕາມການຈັດຕັ້ງປະຕິບັດ ຫຼືວ່າຕາມການກຳນົດຂອງລັດຖະບານແຕ່ລະໄລຍະ. ແຕ່ວ່າກຳນົດທີ່ຕົວເລກທີ່ຢູ່ໃນປັດຈຸບັນ ແຕ່ເປັນພື້ນຖານໃນການຄິດໄລ່. ແຕ່ຖ້າວ່າລັດຖະບານກຳນົດຕໍ່ໄປອາດຈະເປັນ 2 ລ້ານ ຫຼື 2 ລ້ານກວ່າ, ອັນນີ້ພວກເຮົາກໍສາມາດປັບໄດ້ຕາມການປັບປ່ຽນຂອງລັດຖະບານແຕ່ລະໄລຍະເນາະ. ອັນນີ້ແມ່ນພວກເຮົາຊິໄດ້ກຳນົດໄວ້ໃນຂໍ້ໝາຍເຫດເນາະ, ຢູ່ໃນເອກະສານດັ່ງກ່າວນີ້ໄດ້ກຳນົດໄວ້ແນວນັ້ນແລ້ວ ເພື່ອເປັນການເປີດໃຫ້ເບື້ອງລັດຖະບານພວກເຮົານີ້ສາມາດຊ່ວຍຜູ້ມີລາຍໄດ້ ໂດຍສະເພາະຜູ້ມີລາຍໄດ້ຕ່ຳນີ້ສາມາດຫັກຫຼົບໄດ້. ອັນນີ້ໄດ້ກະເປີດໄວ້ແນວນັ້ນ. ສຳລັບເພີ່ມອີກ 900,000 ນັ້ນ, ອັນນີ້ກະເຫັນວ່າສອງວຽກດັ່ງກ່າວນີ້ເປັນການກຳນົດຂອງພາກສ່ວນກ່ຽວຂ້ອງ ທີ່ເປັນກຳນົດເປັນແຕ່ລະໄລຍະ. ອັນນີ້ກະໂດຍສະເພາະແມ່ນເລື່ອງເງິນເດືອນຂັ້ນຕ່ຳນີ້ອາດຈະມີກຳມະບານເນາະ, ມີກະຊວງແຮງງານ ແລະ ພາກສ່ວນກ່ຽວຂ້ອງເປັນຜູ້ກຳນົດໃຫ້ເຖິງເບື້ອງກະຊວງການເງິນໃນການຄິດໄລ່ໃນແຕ່ລະໄລຍະ. ອັນນີ້ກະເພື່ອນຳສະເໜີລັດຖະບານພິຈາລະນາ ລວມກັບຄ່າຄອງຊີບຕ່າງໆ. ອັນນີ້ແມ່ນຈະເປັນກຳນົດແຕ່ລະໄລຍະ ເພື່ອມາຄິດໄລ່ເຂົ້າໃນການຄົ້ນຄວ້າວຽກງານດັ່ງກ່າວ. ອັນນີ້ແມ່ນບັນຫາປິ່ນອ້ອມທີ່ຕິດພັນກັບທັງຄຳຖາມເຈາະຈິ້ມ ແລະ ບັນດາບັນຫາຕ່າງໆ ທີ່ສະມາຊິກສະພາແຫ່ງຊາດໄດ້ຍົກຂຶ້ນຕໍ່ທາງຄະນະຮັບຜິດຊອບຂອງພວກເຮົາເນາະ. ຈັ່ງຊັ້ນ ນອກຈາກນັ້ນເນາະ ຂ້າພະເຈົ້າກໍຢາກມີຄຳເຫັນຕື່ມບາງຈຸດເພີ່ມເຕີມ ຕິດພັນຕໍ່ຄຳເຫັນຂອງສະມາຊິກສະພາແຫ່ງຊາດ, ໂດຍສະເພາະແມ່ນຕິດພັນກັບຄຳຖາມທີ່ກ່ຽວກັບເລື່ອງການກຳນົດຄາສິໂນເນາະ ວ່າຄວນຈະເພີ່ມອັດຕາຕື່ມຫຼືບໍ່ ແລະ ພ້ອມດຽວກັນນັ້ນກໍໄດ້ກຳນົດບອກວ່າ ພວກເຮົາກຳນົດວ່າປະຕິບັດພາຍຫຼັງທີ່ປະຕິບັດລັດຖະບັນຍັດແລ້ວ ແຕ່ບໍ່ໄດ້ກຳນົດໄລຍະເວລາທີ່ຊັດເຈນ. ອັນນີ້ກະຂໍລາຍງານບັນດາທ່ານຮັບຊາບເລີຍວ່າ ພວກເຮົາໄດ້ກຳນົດຢູ່ໃນລັດຖະບັນຍັດ ບອກວ່າໄດ້ກຳນົດຢູ່ໃນລະຊ່ວງຈັດຕັ້ງປະຕິບັດລັດຖະບັນຍັດນັ້ນມີອາຍຸ 3 ຫາ 5 ປີເນາະ. ຄະນະຮັບຜິດຊອບຂອງພວກເຮົາມາຄົ້ນຄວ້າ ປັດຈຸບັນນີ້ກໍນຳສະເໜີຕໍ່ທາງຄະນະປະທານວ່າ ພວກເຮົາຄວນຈະກຳນົດໄລຍະເວລາໃດທີ່ເໝາະສົມ. ອັນນີ້ກໍຄິດວ່າບໍ່ຄວນຈະຮອດ 5 ປີ ມັນຈະຍາວເກີນໄປ. ຈັ່ງຊັ້ນຄິດວ່າຄວນຈະຢູ່ລະດັບປະມານປີເໝາະສົມ ແລະ ພ້ອມດຽວກັນນັ້ນ ຖ້າຫາກວ່າຫົວໜ່ວຍໃດມີຄວາມພ້ອມ ອາດຈະປີໜຶ່ງ 2 ປີ ອັນນີ້ກໍສາມາດເຂົ້າໄດ້ເລີຍ. ອັນນີ້ຄິດວ່າຈະເປັນການສ້າງລາຍຮັບທີ່ມີລັກສະນະທີ່ຖືກຕ້ອງກັບຄວາມເປັນຈິງຫຼາຍກວ່າ. ເນື່ອງຈາກວ່າປັດຈຸບັນນີ້ກໍອາດຈະມີທັງສອງດ້ານ, ດ້ານທີໜຶ່ງ ຕິດພັນກັບການລະບົບຂອງພວກເຮົາທີ່ຈະເຂົ້າໄປຄຸ້ມຄອງ ກໍຍັງມີຄວາມຫຍຸ້ງຍາກໃນການເບິ່ງຖານະການເງິນຂອງບໍລິສັດດັ່ງກ່າວ. ບັນຫາທີສອງ ກໍອາດຈະຍ້ອນພະນັກງານຂອງພວກເຮົາຈຳນວນໜຶ່ງເນາະ ກໍອາດຈະຍັງບໍ່ພຽງພໍ ແລະ ກໍຍັງບໍ່ທັນເຂົ້າເຖິງແຫຼ່ງຂໍ້ມູນທີ່ຊັດເຈນໃນວຽກງານດັ່ງກ່າວ. ອັນນີ້ທາງເບື້ອງກະຊວງການເງິນເພື່ອຜັນຂະຫຍາຍນີ້ເນາະ ກໍໄດ້ນຳສະເໜີຕໍ່ທາງເບື້ອງລັດຖະບານ ແລະ ກໍວ່າຈາກໄປຖອດຖອນບົດຮຽນບັນດາປະເທດທີ່ມີປະສົບການ ໂດຍສະເພາະແມ່ນປະເທດກຳປູເຈຍເນາະ ທີ່ພວກເຮົາໄດ້ເບິ່ງໄວ້ວ່າພວກເຮົາຊິໄປຖອດຖອນບົດຮຽນວ່າລະບົບຂອງເຂົາເຈົ້າຄຸ້ມຄອງເຮັດແນວໃດຈຶ່ງຄືວ່າດີແທ້ເນາະ ສາມາດເກັບລາຍຮັບໄດ້ຄົບຖ້ວນສົມບູນ. ອັນນີ້ທາງເບື້ອງຄະນະຮັບຜິດຊອບຂອງພວກເຮົາຊິໄດ້ສືບຕໍ່ຕໍ່ບັນຫາດັ່ງກ່າວ ພາຍຫຼັງປະຕິບັດລັດຖະບັນຍັດສະບັບດັ່ງກ່າວ ເຊິ່ງກົດໝາຍນີ້ກໍອາດຈະເລີ່ມປະຕິບັດພາຍຫຼັງ 3 ປີເນາະ ອັນນີ້ ແຕ່ວ່າບໍ່ໄດ້ກຳນົດຢູ່ໃນຫັ້ນເນາະ. ສຳລັບອັດຕານີ້ກໍເຫັນວ່າຕ່ຳບໍ່ເນາະ ອັນນີ້ກໍທາງເບື້ອງກະຊວງການເງິນກໍເຫັນວ່າ ກໍອາດຈະຄົ້ນຄວ້າຕື່ມເນາະ ກໍເຫັນດີຕາມຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດຫັ້ນແຫຼະ ວ່າຊິຢູ່ລະດັບໃດຈຶ່ງຄ່ອຍຊິເໝາະສົມເນາະ ເນື່ອງຈາກວ່າບາງອັດຕາກໍສູງເຖິງ 35 ເປີເຊັນ ໂດຍສະເພາະແຮ່ທາດ. ອັນນີ້ກໍທາງເບື້ອງກະຊວງການເງິນຊິລົງເລິກຕໍ່ບັນຫາດັ່ງກ່າວເນາະ. ແຕ່ເນື່ອງຈາກວ່າຢູ່ໃນຈຸດນີ້ນີ້ ພວກເຮົາກໍໄດ້ມີຫຼາຍອາກອນ ຫຼາຍປະເພດ ໂດຍສະເພາະການນຳເຂົ້າອຸປະກອນຫຍັງຕ່າງໆນີ້ ພວກເຮົາເກັບ 100 ເປີເຊັນເລີຍໃດເນາະ ທີ່ມາຮັບໃຊ້ວຽກງານດັ່ງກ່າວນີ້ເນາະ. ນອກຈາກນັ້ນກໍມີອາກອນມູນຄ່າເພີ່ມ, ອາກອນຊົມໃຊ້ ເນາະ, ບວກກັນລວມໆແລ້ວກໍຊິລວມປະມານ 85% ແລ້ວລວມກັບອັນການນຳເຂົ້າອຸປະກອນນີ້ 100% ເນາະ. ອັນນີ້ກໍເຫັນວ່າພວກເຮົາກໍເກັບຈຳນວນຫຼາຍສົມຄວນເນາະ ຖ້າເບິ່ງເລິກລົງໄປໃນບັນຫາດັ່ງກ່າວນີ້ເນາະ. ແຕ່ຖ້າວ່າຈະເພີ່ມຕື່ມອັດຕາລະດັບໃດນັ້ນ ອັນນີ້ກໍຂໍຄຳຄິດຄຳເຫັນເນາະ ຫຼືວ່າມີທິດຊີ້ແນະຈາກທາງເບື້ອງສະມາຊິກສະພາແຫ່ງຊາດ ຊ່ວຍທາງເບື້ອງຄະນະຮັບຜິດຊອບ ຫຼືກະຊວງການເງິນນີ້ເບິ່ງຕື່ມເນາະ. ພວກເຮົາກໍພ້ອມທີ່ຈະມີການຄົ້ນຄວ້າຕໍ່ບັນຫາດັ່ງກ່າວເນາະ. ບັນຫາຕໍ່ມານີ້ເນາະ ກ່ຽວກັບນະໂຍບາຍເນາະ ໃຫ້ກັບບຸກຄະລາກອນ ຫຼືວ່າພະນັກງານທີ່ອາດຈະເຂົ້າມາຮັບຜິດຊອບຢູ່ເບື້ອງກະຊວງການເງິນຂອງພວກເຮົາ ໂດຍສະເພາະພະນັກງານສ່ວຍສາອາກອນທີ່ບໍ່ໄດ້ກຳນົດ. ອັນນີ້ກະເປັນຄຳເຫັນທີ່ດີເນາະ ທີ່ທາງ ສສ ໄດ້ຍົກຂຶ້ນ. ອັນນີ້ກະຈະໄດ້ໄປຄົ້ນຄວ້າຫັ້ນແຫຼະ, ແຕ່ປົກກະຕິແລ້ວທາງເບື້ອງກະຊວງການເງິນໃນການຈະບັນຈຸພະນັກງານເຂົ້າກະຊວງການເງິນນີ້ແມ່ນມີການສອບເສັງຄັດເລືອກຢູ່ແລ້ວເນາະ ອັນນີ້. ແຕ່ຖ້າວ່າກຳນົດຕື່ມກໍອາດຈະເປັນຈຸດໜຶ່ງທີ່ເປັນພື້ນຖານໃຫ້ທາງເບື້ອງ ໃຫ້ມີຄຸນນະພາບ ຫຼືວ່າແນວໃດຕື່ມເນາະ. ນີ້ພວກເຮົາກໍພ້ອມທີ່ຈະນຳໄປຄົ້ນຄວ້າຕື່ມເນາະ ຕໍ່ບັນຫາດັ່ງກ່າວ. ຕໍ່ມານີ້ຕິດພັນກັບທ່ານ ສສ ເຂດ 1 ເນາະ ທີ່ໄດ້ຍົກຂຶ້ນ ເຂດ 11 ເນາະ ຍົກຂຶ້ນເນາະ ຕິດພັນກັບໄລຍະເວລາເນາະ ຂອງການໃຫ້ນະໂຍບາຍທີ່ຕິດພັນກັບຕະຫຼາດຫຼັກຊັບເນາະ. ອັນນີ້ກະຄິດວ່າເໝາະສົມແລ້ວບໍ່? ອັນນີ້ທາງເບື້ອງຄະນະຮັບຜິດຊອບກະຄົ້ນຄວ້າແຫຼະ ຫຼາຍລົບຫຼາຍຕ່າວເນາະ ກະເຫັນວ່າອາດຈະມີຄວາມເໝາະສົມ. ເຊິ່ງປັດຈຸບັນນີ້ກະມີເປົ້າໝາຍຢູ່ 16 ໃນນັ້ນຢູ່ໃນກະດານຫຼັກນີ້ຫົກເປົ້າໝາຍແລ້ວ. ໃນຈຳນວນຫົກເປົ້າໝາຍນີ້ ຄືວ່າໝົດເຂດແລ້ວເນາະ ທີ່ຈະໄດ້ກຳນົດອັນນີ້. ອັນນີ້ຄິດວ່າຄືຊິບໍ່ກະທົບຜູ້ທີ່ເຂົ້າໄປແລ້ວ. ອັນນີ້ພວກເຮົາຢາກສົ່ງເສີມຜູ້ທີ່ຢູ່ກະດານລອງເນາະ ທີ່ຢູ່ໃນຫົກບໍລິສັດ ຫຼືວ່າບໍລິສັດອື່ນໆທີ່ມີຄວາມຕ້ອງການຢາກເຂົ້າໄປສູ່ຕະຫຼາດຫຼັກຊັບ. ອັນນີ້ເພື່ອໃຫ້ເຂົາເຈົ້າມີຄວາມຕັ້ງໃຈ ແລະກໍມີຄວາມເຂົ້າໄປ ເພື່ອເຮັດໃດໃຫ້ລະບົບການຖືບັນຊີຂອງພວກເຮົາມີຄວາມຊັດເຈນ ແລະສາມາດເກັບລາຍຮັບໄດ້ຄົບຖ້ວນ. ອັນນີ້ແມ່ນພວກເຮົາຈະສົ່ງເສີມເນາະ ອີກຕື່ມຈຳນວນໜຶ່ງເຂົ້າໄປ ເພື່ອເຮັດໃຫ້ຕະຫຼາດຫຼັກຊັບຂອງພວກເຮົານີ້ສາມາດເປັນຕະຫຼາດຫຼັກຊັບທີ່ມີຄວາມເຂັ້ມແຂງ ແລະກະເປັນການສ້າງເງື່ອນໄຂໃຫ້ບັນດາຫົວໜ່ວຍວິສາຫະກິດທີ່ຈັດຕັ້ງປະຕິບັດປັດຈຸບັນນີ້ ໃຫ້ມີຄວາມເຂັ້ມແຂງທາງດ້ານການເງິນ, ທາງດ້ານການໃຊ້ຈ່າຍ ແລະທາງດ້ານການບັນຊີ ມີຄວາມໂປ່ງໃສ ແລະກະສາມາດກວດສອບໄດ້. ພ້ອມດຽວກັນນັ້ນ, ບັນດາຫົວໜ່ວຍດັ່ງກ່າວນີ້ກໍມີຄວາມສາມາດທີ່ຈະໄປລະດົມທຶນຈາກສັງຄົມນີ້ໄດ້ຫຼາຍຂຶ້ນເນາະ. ຖ້າວ່າເຮົາຢູ່ບໍ່ເປັນຕະຫຼາດຫຼັກຊັບ ກໍບໍ່ສາມາດຈະໄປລະດົມທຶນຢູ່ໃນສັງຄົມນີ້. ອັນນີ້ກໍຄິດວ່າເປັນຈຸດໜຶ່ງທີ່ດີເນາະ ສຳລັບບັນດາຫົວໜ່ວຍວິສາຫະກິດຈະເຂົ້າໄປຢູ່ໃນນັ້ນ. ແຕ່ຖ້າຫາກວ່າບັນດາທ່ານເນາະ ຫາກວ່າເຫັນວ່າໄລຍະເວລາ ຫຼື ເປີເຊັນນີ້ຍັງບໍ່ມີຄວາມເໝາະສົມ, ອັນນີ້ກະຊີ້ແນະຕື່ມເນາະ, ທາງເບື້ອງຄະນະຮັບຜິດຊອບຂອງພວກເຮົາກໍພ້ອມທີ່ຈະນຳໄປປຶກສາຫາລືກັນເພີ່ມເຕີມເນາະ ເພື່ອເຮັດໃຫ້ໄດ້ໃຫ້ສອດຄ່ອງກັບສະພາບຄວາມເປັນຈິງໃນການຈັດຕັ້ງປະຕິບັດເນາະ. ແລະ ພ້ອມດຽວກັນນັ້ນເນາະ ກໍເຫັນວ່າມີບາງທ່ານໄດ້ຍົກຂຶ້ນຕິດພັນກ່ຽວກັບການສົ່ງອອກແຮ່ທາດເນາະ. ອັນນີ້ກໍພວກເຮົາໄດ້ກຳນົດຢູ່ໃນລະດັບ 35% ເຊິ່ງໃນການກຳນົດ 35% ນີ້ກໍເຫັນວ່າກໍເປັນການສົ່ງເສີມຫັ້ນແຫຼະເນາະ, ສົ່ງເສີມເພື່ອເກັບໃຫ້ສູງເນາະ, ຖ້າທຽບກັບບາງປະເທດ ໃຫ້ເພິ່ນຍົກຂຶ້ນຫັ້ນແຫຼະ. ອັນນີ້ກໍຢາກໃຫ້ມີການຜະລິດ ປຸງແຕ່ງຢູ່ພາຍໃນເຮົາອອກກ່ອນສົ່ງອອກ ດີກວ່າເປັນວັດຖຸດິບເນາະ. ໃນຂະນະດຽວກັນນີ້ ພວກເຮົາກໍໄປເກັບຢູ່ເບື້ອງພາສີຂາອອກເນາະ, ພາສີຂາອອກນີ້ ຖ້າແຮ່ທາດທີ່ພວກເຮົາມີລະດັບ 5 ຫາ 10%, ແຕ່ຖ້າອີງໃສ່ບາງປະເທດຢູ່ໃກ້ຄຽງຂອງພວກເຮົານີ້ ອັນນີ້ຍັງຕ່ຳຢູ່ເນາະ. ບາງປະເທດນີ້ຕ່ຳສຸດນີ້ 35%. ອັນນີ້ທາງຄະນະວິຊາການຂອງພວກເຮົາກໍເຫັນບັນຫາດັ່ງກ່າວນີ້ ຖ້າໄປເພີ່ມນີ້ຄວນຈະໄປເພີ່ມຢູ່ພາສີຂາອອກ. ອັນນີ້ກໍຊິເປັນການບີບເນາະ ເພື່ອບໍ່ໃຫ້ເຂົາເຈົ້າສົ່ງອອກເປັນແຮ່ດິບເຊັ່ນກັນ. ອັນນີ້ກໍເຫັນວ່າຫົນທາງທີ່ເປ່ເພຢູ່ປັດຈຸບັນນີ້ ກໍອາດຈະເປັນສາເຫດໜຶ່ງທີ່ມີການຂົນແຮ່ດິບນີ້ອອກເປັນຈຳນວນຫຼວງຫຼາຍ. ຖ້າຫາກວ່າເຮົາໄປເພີ່ມອັດຕານີ້ ກໍອາດຈະເປັນການຫຼຸດຜ່ອນ ທັງເປັນການໃຫ້ນະໂຍບາຍ ແລະ ກໍເປັນການໃຫ້ຫຼຸດຜ່ອນໄປພ້ອມ. ອັນນີ້ກໍເຫັນວ່າທາງເບື້ອງຄະນະຮັບຜິດຊອບໄດ້ຄົ້ນຄວ້າໃນລັກສະນະໃນກົນໄກນັ້ນເນາະ. ຕໍ່ມານີ້ສຳລັບ ສສ ເຂດ 1 ເນາະ ທີ່ຕິດພັນກັບການຍົກຂຶ້ນເລື່ອງໄລຍະເວລາການປິດບັນຊີເນາະ ວັນທີ 20 ກໍລະກົດ ກັບວັນທີ 31 ເດືອນ 12 ນີ້. ອັນນີ້ກະເຫັນວ່າຜ່ານມາກະພວກເຮົາກໍມີຄວາມຫຍຸ້ງຍາກ ບໍ່ສອດຄ່ອງກັບສອງກົດໝາຍເນາະ ທີ່ທ່ານລັດຖະມົນຕີໄດ້ສະເໜີໄປຫັ້ນ ກະມີກົດໝາຍວ່າດ້ວຍງົບປະມານແຫ່ງລັດ ແລະ ກົດໝາຍວ່າດ້ວຍການບັນຊີ ກໍຄືປິດການບັນຊີຂອງພວກເຮົາ. ກົດໝາຍງົບປະມານກະພວກເຮົາປິດລາຍຮັບນີ້ແມ່ນ 31 ເດືອນ 12 ຖ້າວ່າຫຼັງຈາກນັ້ນໄປແລ້ວເປັນລາຍຮັບຂອງປີຖັດໄປ. ອັນນີ້ກໍເຫັນວ່າເປັນຈຸດໜຶ່ງທີ່ພວກເຮົາເຫັນວ່າຍັງອາດຈະບໍ່ມີການຄວາມສອດຄ່ອງທາງດ້ານນິຕິກຳເນາະ, ແຕ່ກົນໄກການຈັດຕັ້ງປະຕິບັດເນາະ ວ່າຈະເຮັດທັນບໍ່, ຈະມີຄວາມຫຍຸ້ງຍາກໃຫ້ບໍລິສັດບໍ່, ອັນນີ້ພວກເຮົາກະມີຄວາມພ້ອມຈະຊ່ວຍອຳນວຍຄວາມສະດວກ, ເຊິ່ງໃນນັ້ນພວກເຮົາກະເປີດທາງໃຫ້ມີສາມທາງເລືອກເນາະ ໃນການຊຳລະເນາະ ກ່ອນວັນທີ 31 ນັ້ນ. ເຊັ່ນ ອາດຈະ ຖ້າຫາກວ່າເຮັດສຳເລັດກ່ອນ ກະສາມາດເອົາຕົວຈິງມາສະເໜີພວກເຮົາໄດ້. ສອງ ກະສາມາດມີການຄາດຄະເນເນາະ ຄາດຄະເນມາໃຫ້ພວກເຮົາໄດ້. ຖ້າຫາກວ່າຄາດຄະເນມາແລ້ວ ຖ້າຫາກວ່າມີການຜິດດ່ຽງ ຫຼັງຈາກນັ້ນພວກເຮົາກໍຈະມີການໄປໄລ່ລຽງກັນເດືອນ 1 ຫຼື ເດືອນ 2. ຖ້າຫາກວ່າເຫັນເພີ່ມເນາະ ອັນນີ້ພວກເຮົາກໍສາມາດເກັບເປັນລາຍຮັບ ແຕ່ຈະເປັນລາຍຮັບຂອງປີຕໍ່ໄປເນາະ. ອັນນີ້ກໍເພື່ອເຮັດໃຫ້ລາຍຮັບໃນປີນີ້ ຢ່າງໜ້ອຍກໍມີສ່ວນທີ່ການສະຫຼຸບບັນຊີຂອງຫົວໜ່ວຍວິສາຫະກິດນີ້ ສາມາດເກັບເປັນລາຍຮັບຂອງປີນີ້ ໃນປີນີ້ໄດ້ເນາະ. ອັນນີ້ກໍເປັນຈຸດໜຶ່ງເນາະ. ອັນນີ້ທາງເບື້ອງທາງຄະນະຮັບຜິດຊອບຂອງພວກເຮົາໄດ້ຄົ້ນຄວ້າຄືແນວນັ້ນເນາະ. ບັນຫາຕໍ່ມາເນາະ ເລື່ອງການສົ່ງເສີມການສຶກສານີ້ກະເປັນອັນບັນຫາທີ່ດີເດ້ເນາະ ທີ່ຍົກບັນຫານີ້. ອັນນີ້ພວກເຮົາຊິນຳໄປປຶກສາຫາລືຄົ້ນຄວ້າວ່າຄວນຈະກຳນົດແນວໃດ ເພື່ອໃຫ້ມີຄວາມສອດຄ່ອງເນາະ. ອັນນີ້ກະເປັນການຊຸກຍູ້ໃຫ້ຫົວໜ່ວຍວິສາຫະກິດມີຄວາມເຂັ້ມແຂງເນາະ ມີຄວາມເຂັ້ມແຂງແລ້ວກະສາມາດຕອບສະໜອງທາງດ້ານພັນທະງົບປະມານຂອງພວກເຮົານີ້ດີຂຶ້ນ ແລ້ວກະເຮັດໃຫ້ບັນດາຫົວໜ່ວຍວິສາຫະກິດນີ້ຈາກເປັນບໍລິສັດນ້ອຍ ເປັນບໍລິສັດໃຫຍ່ ແລ້ວກະເຕີບໂຕເປັນບໍລິສັດຂ້າມຊາດ ຄືບາງປະເທດທີ່ປັດຈຸບັນນີ້ເນາະ. ອັນນີ້ກະຄິດວ່າເປັນຈຸດໜຶ່ງເນາະທີ່ສຳຄັນ ອັນນີ້ທີ່ເປັນຄຳເຫັນທີ່ດີຫຼາຍເນາະ ສຳລັບທາງຄະນະຮັບຜິດຊອບຂອງພວກເຮົາຈະນຳໄປຄົ້ນຄວ້າຕື່ມເນາະ. ຕໍ່ມາເນາະ ຖ້າຕິດພັນກັບການໃຫ້ລາງວັນເນາະ ອັນນີ້ກະທາງໃຫ້ລາງວັນນີ້ ທາງເບື້ອງພວກເຮົາກະໄດ້ມີການກຳນົດເນາະ ຢູ່ໃນກົດໝາຍວ່າດ້ວຍອາກອນ ວ່າດ້ວຍສ່ວຍສາອາກອນ ວ່າດ້ວຍການຄຸ້ມຄອງສ່ວຍສາອາກອນເນາະ. ອັນນີ້ໄດ້ກຳນົດຢູ່ມາດຕາ 92 ເນາະ ອັນນີ້ອາດຈະບໍ່ໄດ້ມາຂຽນຢູ່ນີ້ ແຕ່ວ່າໄດ້ກຳນົດຢູ່ພຸ້ນແລ້ວເນາະ. ອັນນີ້ກະຄິດວ່າກະຂອບໃຈແຫຼະ ອັນນີ້ພວກເຮົາກະມີຄວາມພະຍາຍາມໃນການສົ່ງເສີມບັນດາຫົວໜ່ວຍວິສາຫະກິດ. ແຕ່ລະປີນີ້ພວກເຮົາກະມີເນາະ ມີກົນໄກໃນການໃຫ້ການຍ້ອງຍໍ ແລ້ວກະໃຫ້ ເອີ້ນວ່າໃຫ້ລາງວັນເນາະ ເພື່ອສົ່ງເສີມໃຫ້ບັນດາຫົວໜ່ວຍ ໃຫ້ໃບກຽດຕິຄຸນຕໍ່ບັນດາຫົວໜ່ວຍຕ່າງໆ ທີ່ປະກອບພັນທະໃຫ້ເບື້ອງລັດຖະບານພວກເຮົານີ້ຫຼາຍ. ອັນນີ້ພວກເຮົາກະໄດ້ຈັດຕັ້ງປະຕິບັດ ແລ້ວກະໄດ້ຫຼາຍ ໄດ້ຖືກຕ້ອງ ແລ້ວກະທັນເວລາ. ອັນນີ້ພວກເຮົາກະໄດ້ມີມາດຕະການເນາະ ຫຼືວ່າມີກົນໄກເພື່ອສົ່ງເສີມໃຫ້ຫົວໜ່ວຍ, ແຕ່ວ່າເປັນການສົ່ງເສີມເລື່ອງຕິດພັນກັບໃຫ້ນະໂຍບາຍຫຼຸດຜ່ອນຕື່ມບໍ່ ອັນນີ້ກະທາງຄະນະຮັບຜິດຊອບຂອງພວກເຮົາກະຊິໄດ້ໄປນຳໄປຄົ້ນຄວ້າ ເພື່ອເປັນການເສີມຂະຫຍາຍເນາະ ໃຫ້ບັນດາຫົວໜ່ວຍທຸລະກິດນີ້ສາມາດປະກອບພັນທະໃຫ້ເບື້ອງລັດຖະບານຂອງພວກເຮົານີ້ຫຼາຍເທົ່າທີ່ຈະຫຼາຍໄດ້ເນາະ ຕໍ່ບັນຫາດັ່ງກ່າວເນາະ. ສຳລັບບັນຫາຕໍ່ມາເນາະ ຕິດພັນກັບການຂໍເພີ່ມເນາະ ໃນນັ້ນກະເຫັນວ່າບາງສະມາຊິກສະພາກະຢາກເພີ່ມຕື່ມບາງມາດຕາເຂົ້າຕື່ມ. ອັນນີ້ກະເຫັນວ່າບາງມາດຕານີ້ກະເຫັນວ່າສົມເຫດສົມຜົນຢູ່ໄດ໋ເນາະ ທີ່ຈະເພີ່ມຕື່ມ ໂດຍສະເພາະທີ່ຕິດພັນກັບເລື່ອງຄາສິໂນເມື່ອກີ້ນີ້ແຫຼະເນາະ ວ່າພວກເຮົາຈະກຳນົດເປັນເດັດຖານຕ່າງໆ. ອັນນີ້ກະອາດຈະເພີ່ມ ເປີດໄວ້ເນາະ ເປັນມາດຕາທີ່ເປີດໄວ້ ເພື່ອໃຫ້ພວກເຮົາສາມາດໄປອອກລັດຖະບັນຍັດຂອງປະທານປະເທດ. ອັນນີ້ເພື່ອໃຫ້ມີຄວາມຊັດເຈນ. ອັນນີ້ກະເປັນຄຳເຫັນທີ່ດີໄດ໋ ໂຕນີ້ເນາະ. ອັນນີ້ທາງຄະນະຮັບຜິດຊອບຂອງພວກເຮົານີ້ໄປຄົ້ນຄວ້າ ປັບປຸງແນວໃດຕື່ມເນາະ ເພື່ອໃຫ້ສອດຄ່ອງກັບການສະເໜີຕໍ່ສະມາຊິກສະພາທີ່ໄດ້ຍົກຂຶ້ນຕໍ່ບັນຫາດັ່ງກ່າວນີ້ເນາະ. ອັນນີ້ກະເປັນຈຸດໜຶ່ງເນາະ. ສຳລັບຕໍ່ມານີ້ທີ່ຕິດພັນກັບບິນອາກອນ ຢາກໃຫ້ອອກທາງເບື້ອງກະຊວງການເງິນເນາະ. ອັນນີ້ກະຖືກແລ້ວ ອັນນີ້ເນາະ ເພື່ອເປັນການນຳໃຊ້ໃບບິນເກັບເງິນເນາະ. ອັນນີ້ພວກເຮົາກະໄດ້ມີດຳລັດ 297 ແລ້ວເນາະ. ອັນນີ້ກະຄິດວ່າໄປມີຂໍ້ມູນ ມີນິຕິກຳພ້ອມທີ່ຈະຈັດຕັ້ງປະຕິບັດກ່ຽວກັບໃບເກັບເງິນດັ່ງກ່າວ. ແຕ່ວ່າເຖິງຢ່າງໃດກໍຕາມເນາະ ພວກເຮົາກໍຍັງ ການຈັດຕັ້ງປະຕິບັດຕົວຈິງນີ້ກະແມ່ນ ຍັງກະຍັງບໍ່ທັນໄດ້ລົງເລິກລະອຽດ ບໍ່ທັນທົ່ວເຖິງແທ້. ອັນນີ້ກະໃຫ້ເກີດມີບັນຫາໃຫ້ກັບບາງຫົວໜ່ວຍວິສາຫະກິດ ຢາກເອົາໃບບິນດັ່ງກ່າວນີ້ມາປະກອບເພື່ອເປັນການຈົດເປັນລາຍຈ່າຍນີ້ກະຍັງບໍ່ທັນໄດ້ດີເທົ່າທີ່ຄວນ. ອັນນີ້ທາງເບື້ອງຄະນະຮັບຜິດຊອບ ໂດຍສະເພາະແມ່ນທາງເບື້ອງກະຊວງການເງິນຂອງພວກເຮົາ ຊິນຳເອົາດຳລັດດັ່ງກ່າວນີ້ຮີບຮ້ອນໄປຜັນຂະຫຍາຍໃຫ້ໄວເທົ່າທີ່ຈະໄວໄດ້ເນາະ, ໂດຍສະເພາະແມ່ນ 6 ເດືອນທ້າຍປີນີ້ເນາະ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວເນາະ. ສຳລັບອັນຈຸດຕໍ່ມາທີ່ນອກເໜືອຈາກນີ້ເນາະ ກະທີ່ບໍ່ຕິດພັນນີ້ ກະເພິ່ນກະໄດ້ຍົກຂຶ້ນກ່ຽວກັບເລື່ອງກ່ຽວກັບເຄື່ອງສຳອາງ. ອັນນີ້ກະທາງເບື້ອງຄະນະຮັບຜິດຊອບ ໂດຍສະເພາະແມ່ນກະຊວງການເງິນໄດ້ຮັບຊາບຂໍ້ມູນດັ່ງກ່າວ. ອັນນີ້ກະເປັນການດີເດ້ເນາະ. ອັນນີ້ພວກເຮົາໄດ້ມີການຄົ້ນຄວ້າ ໄດ້ລາຍງານທ່ານລັດຖະມົນຕີແລ້ວເນາະ. ອັນນີ້ເພິ່ນກະເຫັນດີຫຼັກການ ຈະນຳເອົາບັນຫາດັ່ງກ່າວນີ້ໄປສຶກສາ ວ່າຈະມີກົນໄກ ມີນິຕິກຳແບບໃດເນາະ ເພື່ອຈະຄຸ້ມຄອງວຽກງານດັ່ງກ່າວນີ້ໃຫ້ມັນໄດ້ດີເນາະ ສຳລັບເຄື່ອງສຳອາງ ບັນດາແປ້ງຕ່າງໆເນາະ. ສຳລັບທີ່ຍົກຂຶ້ນຕື່ມຈຸດໜຶ່ງເນາະ ເຫັນວ່າກ່ຽວພັນກັບ 3000 ບໍເນາະ 3000 ກີບຕໍ່ເລກໝາຍ. ອັນນີ້ກະ ຕາມຂ້າພະເຈົ້າໄດ້ຮັບຊາບນີ້ແມ່ນເງິນຢູ່ໃນກອງທຶນເນາະ ເປັນກອງທຶນເພື່ອພັດທະນາວຽກທັນສະໄໝ ອາດຈະຂອງກະຊວງເຕັກໂນໂລຊີຂໍ້ມູນຂ່າວສານເນາະ. ນີ້ກໍຂໍໂທດຫຼາຍໆທີ່ເອື້ອຍໄປຫາທາງເບື້ອງນັ້ນ ແຕ່ທາງເບື້ອງພວກເຮົານີ້ກໍເຫັນວ່າເປັນການຄຸ້ມຄອງ ກະຊວງການເງິນກໍເປັນການຄຸ້ມຄອງເລື່ອງກອງທຶນຫັ້ນແຫຼະເນາະ ໃນການຊຳລະຕ່າງໆ ກໍຕ້ອງໄດ້ຜ່ານລະບົບງົບປະມານແຫ່ງລັດ. ອັນນີ້ພວກເຮົາກໍຫາກໍ ຕາມຂ້າພະເຈົ້າຮູ້ນີ້ ຫາກໍສ້າງຕັ້ງຂຶ້ນເນາະ ແລ້ວກໍຄິດວ່າຖ້າວ່າມີການໃຊ້ຈ່າຍນີ້ ກໍຊິໄດ້ໄປກວດເບິ່ງວ່າໃຫ້ຜ່ານລະບົບງົບປະມານແຫ່ງລັດຖືກຕ້ອງຕາມລະບຽບກົດໝາຍ. ອັນນີ້ກໍສອດຄ່ອງຈັ່ງຊັ້ນ ອັນນີ້ເນາະ. ຂ້າພະເຈົ້າກໍຢາກມີຄຳເຫັນຊີ້ແຈງບາງບັນຫາເນາະ ອາດຈະບໍ່ທັນຄົບຖ້ວນເນາະ ຕໍ່ຄຳເຈາະຈິ້ມຂອງຫຼາຍສະມາຊິກສະພາແຫ່ງຊາດໄດ້ຍົກຂຶ້ນ. ອັນນີ້ຄະນະຮັບຜິດຊອບ ໂດຍສະເພາະແມ່ນຄະນະວິຊາການກັບກອງເລຂາອີກຈຳນວນໜຶ່ງ ຢູ່ໃນກອງປະຊຸມນີ້ກໍໄດ້ບັນທຶກທຸກຂໍ້ຄວາມຄຳຄິດເຫັນຂອງບັນດາທ່ານໄວ້ໝົດແລ້ວ. ອັນນີ້ພວກເຮົາຊິໄດ້ມີການກະກຽມ ເພື່ອຈະໄດ້ມີຄຳເຫັນເພີ່ມເຕີມເນາະ ໃນມື້ອື່ນຕາມວາລະນີ້ເຫັນວ່າຕອນບ່າຍ. ອັນນີ້ທາງເບື້ອງຄະນະຮັບຜິດຊອບຂອງພວກເຮົາຊິໄດ້ດຳເນີນຂຶ້ນແນວນັ້ນເນາະ ເພື່ອໃຫ້ຄວາມລະອຽດຕໍ່ບັນຫາຕ່າງໆ ທີ່ບັນດາທ່ານໄດ້ຕັ້ງຂຶ້ນຕໍ່ທາງເບື້ອງພວກເຮົາຕື່ມເນາະ. ພ້ອມດຽວກັນນັ້ນ ສຳລັບນອກຈາກທີ່ມີຄຳເຫັນນີ້ແລ້ວເນາະ ທາງເບື້ອງຄະນະຮັບຜິດຊອບຂອງພວກເຮົາກໍຮຽກຮ້ອງຕື່ມເນາະ ຖ້າວ່າເປັນໄປໄດ້ກໍອາດຈະຂຽນໃສ່ທາງນິຕິກຳຢູ່ມາດຕາໃດເພີ່ມເຕີມ ໂດຍສະເພາະມັນຕິດພັນກັບເລື່ອງອັດຕາຫຍັງຕ່າງໆ ທີ່ບໍ່ມີສົມເຫດສົມຜົນຫັ້ນ ນີ້ກໍພ້ອມທີ່ຈະນຳໄປຄົ້ນຄວ້າຕື່ມເນາະ ອັນສົ່ງໃຫ້ທາງເບື້ອງກອງເລຂາຂອງພວກເຮົາເນາະ. ດັ່ງຊັ້ນ ຂ້າພະເຈົ້າກໍຂໍມີຄຳເຫັນຄືແນວນັ້ນ. ຂໍຂອບໃຈທ່ານປະທານ, ຄະນະປະທານ ແລະ ບັນດາສະມາຊິກສະພາແຫ່ງຊາດທີ່ໃຫ້ໂອກາດຂ້າພະເຈົ້າໄດ້ມີຄຳເຫັນ. ຂໍຂອບໃຈ.